ບາຍດີພີ່ນ້ອງ ຂາຍຂອງຢູ່ດີ ເຫດການກໍບໍ່ຄາດຄິດເລີຍທຸກຄົນ. ມື້ນີ້ຮ້ານທາງຂ້າງເພິ່ນຄືຈັ່ງວ່າໃຈດີ ໃຈດີພີ່ນ້ອງເອີຍເນາະ, ໄປທາງໃດບ່າວນ້ອມກໍເຈີແຕ່ຄົນໃຈດີ. ບ່າວນ້ອມກໍຕ້ອງຂອບຄຸນເພິ່ນຫຼາຍໆພີ່ນ້ອງ. ຮ້ານລາຊານ້ຳພິກເນາະພີ່ນ້ອງ, ປໍ ສຸດຍອດຫຼາຍທຸກຄົນ. ເບິ່ງຕິນີ້ທຸກຄົນ ເພິ່ນໃຫ້ນ້ຳພິກມາ ຖ້າຂາຍປະມານ 100 ພຸ້ນໃດ໋ພີ່ນ້ອງເອີຍ. ທາງຮ້ານເພິ່ນນີ້ກໍຂາຍດີ ຂາຍດີພີ່ນ້ອງເອີຍ. ນ້ຳພິກນີ້ ປ້າ ບ່າວນ້ອມບໍ່ເຄີຍເຫັນບ່ອນໃດວ່າແຊບ ຫຼືວ່າອະລ່ອຍປານນີ້ເນາະທຸກຄົນ. ບ່າວນ້ອມກໍໄດ້ກິນຄັ້ງແລກ. ໃຜທີ່ຢູ່ໜອງຄາຍເນາະທຸກຄົນ ຫຼືວ່າມາງານປະຈຳປີ ກໍທຸກຄົນອາດຊິເຫັນເນາະ, ຮ້ານນີ້ຕິດກັບຮ້ານທອດມັນເລີຍທຸກຄົນ ຫຼືວ່າຮ້ານນ້ຳ. ຮ້ານເພິ່ນນີ້ກໍຈັດອະລັງການເນາະທຸກຄົນ ແບບງາມແຮງພີ່ນ້ອງເອີຍ. ພຸ້ນ ນ້ຳພິກເພິ່ນກໍຄືເຂັ້ມຂຸ້ນດີເນາະທຸກຄົນ, ສົມຊື່ຄັກອີ່ຫຼີພີ່ນ້ອງ ລາຊານ້ຳພິກ. ທາງຮ້ານເພິ່ນກໍມີນ້ຳພິກຫຼາຍຢ່າງແຮງທຸກຄົນ, ໃຜທີ່ຢາກມາ ຫຼືວ່າມາຊື້ເນາະທຸກຄົນ, ບ່າວນ້ອມບອກໄດ້ເລີຍ ຄວາມອະລ່ອຍນີ້ ປ້າ ສຸດຍອດຫຼາຍທຸກຄົນ, ສົມຊື່ວ່າລາຊານ້ຳພິກອີ່ຫຼີພີ່ນ້ອງ. ທາງຮ້ານເພິ່ນກໍໄດ້ຂັນດີກໄທນີ້ແຫຼະພີ່ນ້ອງ. ຖ້າບ່າວນ້ອມອ່ານບໍ່ຜິດ ຮ້ານເພິ່ນກໍຕິດກັບຮ້ານທອດມັນທີ່ບ່າວນ້ອມຂາຍເລີຍທຸກຄົນ. ມາຕາມນີ້ເລີຍເດີພີ່ນ້ອງ, ສະຫະກອນອອມຊັບຄູໜອງຄາຍພີ່ນ້ອງ, ພິມເຂົ້າ. ງານປະຈຳປີແມ່ນຈົບວັນທີ 13 ພີ່ນ້ອງ, ໃຜບໍ່ມາຖືວ່າພາດງານປະຈຳປີໜອງຄາຍພີ່ນ້ອງ. ທັງ ສປປ ລາວ ເຮົາກໍມາ, ໃຜທີ່ວ່າຢາກມາເຫັນບ່າວນ້ອມກໍມາລະ ຮ້ານລາຊານ້ຳພິກກໍໄດ້ເນາະພີ່ນ້ອງ, ຮ້ານບ່າວນ້ອມທີ່ຂາຍຕິດກັບຮ້ານເພິ່ນເລີຍ. ສຸດຍອດຫຼາຍພີ່ນ້ອງເອີຍເນາະ. ນ້ຳພິກຮ້ານເພິ່ນກໍຄືແຊບອະລ່ອຍແຮງທຸກຄົນ, ບ່າວນ້ອມບໍ່ເຄີຍກິນ ຫຼືວ່າສຳຜັດນ້ຳພິກອະລ່ອຍປານນີ້ຈັກເທື່ອພີ່ນ້ອງ.